ລົ້ມຕາຍກັນເກືອບເບິດໝູ່ບ້ານ. ຜູ້ຍິງກໍແຕກສະໜ້າໝູ່ ແຕກເຂົ້າປ່າກໍມີ, ຖືກຈັບໄດ້ກໍໄປຂ້າໄປແກງ, ເປັນຕາສົງສານເວທະນາ. ບໍ່ມີຜູ້ໃດສົນໃຈ, ບໍ່ມີຜູ້ໃດເຂົ້າໃຈ. ອັນນີ້ແຫຼະ ຊິໜີໄປໃສກໍບໍ່ມີທາງໄປ. ດັ່ງນັ້ນ ຜູ້ຊາຍບາງຄົນກໍແລ່ນເຂົ້າປ່າ ກຳອາວຸດ ນີ້. ອັນນີ້ສຳຄັນເດ້. ຂອບໃຈທ່ານເຄຊີ. ສຳຄັນທີ່ສຸດ ຂໍຂອບໃຈນຳທຸກຄົນ FC ທຸກທ່ານ ຢ່າຂ້າມການໂຄສະນາ. ເຖິງແມ່ນວ່າຂ້າພະເຈົ້າບໍ່ໄດ້ມາຕັ້ງໃຈຫາເງິນ, ແຕ່ວ່າຖ້າໄດ້ຮັບການສະໜັບສະໜູນ, ມັນກໍຈະເປັນກອງທຶນສຳລັບຕໍ່ສູ້ຕໍ່ໄປ. ມັນຈະເປັນກອງທຶນໃນການເຄື່ອນໄຫວຂອງຂ້າພະເຈົ້າ ທີ່ຈະສາມາດບິນໄປປະເທດນັ້ນປະເທດນີ້, ລັດນັ້ນລັດນີ້ ເພື່ອເຕົ້າໂຮມຄົນລາວ, ເພື່ອສ້າງຄວາມເຂົ້າໃຈກັບການຕໍ່ສູ້ທັງຫຼາຍ, ປະສານງານກັນໃຫ້ເຂົ້າອົກເຂົ້າໃຈ. ອັນນີ້ສຳຄັນເດ້ພີ່ນ້ອງ, ມັນສຳຄັນ. ຖ້າຄົນລາວເຂົ້າໃຈກັນດີ, ຄວາມແຂງແຮງ, ຄວາມກ້າວໜ້າ, ຄວາມຄືບໜ້າ ຍິ່ງຈະຄືບໜ້າໄປ. ຕອນນີ້ລາຊະວົງອອກເຄື່ອນໄຫວແລ້ວ. ຂ້າພະເຈົ້າເຫັນສັນຍານ, ເຫັນສັນຍານຢູ່ບ່ອນໃດ? ເຫັນສັນຍານຢູ່ບ່ອນວ່າ ພະອົງອອກມາສອງອ້າຍນ້ອງ, ອອກມາບາສີຫຼວງ, ອອກໄປຈັດງານ ເພື່ອສື່ສານກັບປະຊາຊົນມວນຊົນວ່າເພິ່ນຍັງມີຊີວິດ, ວ່າເພິ່ນຍັງມີລາຊະວົງ. ຄົນລາວທັງປະເທດກໍໄດ້ເຫັນ, ລູກຫຼານນອກປະເທດກໍໄດ້ເຫັນ, ລາວໃນປະເທດກໍໄດ້ເຫັນ. ສະບາຍດີຊົມພູ. ດັ່ງນັ້ນ ລາຊະວົງຄ່ອຍອອກມາທີລະໜ້ອຍ ທີລະໜ້ອຍແລ້ວ. ແມ່ນ that good you tell ສາວ BC I have her channel I don't like the way she talk to the Lao people. ສະບາຍດີ GB ເນາະ. ດັ່ງນັ້ນພີ່ນ້ອງ ຂໍໃຫ້ທຸກຄົນລວມຈິດລວມໃຈ, ລວມໄປທາງທ້າວໂຢ, ລວມໄປທາງນາງ BC, ລວມໄປທາງໂຈເຊບ, ໃຫ້ລວມມືກັນສ້າງຄວາມເຂົ້າໃຈ ຢູ່ພາຍໃຕ້ບາລະມີຂອງລາຊະວົງລາຊາຫົ່ມຂາວ ເປັນຈຸດໃຈກາງໃນການຮ່ວມກັນ. ຫຼາຍຄົນຕ້ອງຕິວ່າລາຊະວົງບໍ່ເຮັດຫຍັງ, ແຕ່ເຖິງເວລາແລ້ວ, ເຖິງເວລາແລ້ວ. ຂອບໃຈນ້ອງຈັນທະວີເນາະ ທີ່ໃຫ້ກາເຟມາແຕ່ເຊົ້າເນາະ ມື້ນີ້ເນາະ. Thank you. ໄດ້ 20 ໂດລາ US ກໍເທົ່າກັບ 27 ໂດລາແຄນາດຽນເນາະ. ຂອບໃຈຫຼາຍໆເດີ. ໃຫ້ອາຍຸໝັ້ນຂວັນຍືນ, ໃຫ້ໂຊກໃຫ້ລາບ, ໃຫ້ລ່ຳໃຫ້ລວຍ, ຢູ່ດີມີແຮງເນາະ, ຕະຫຼອດປອດໄພພີ່ນ້ອງ. ອັນນີ້ແຫຼະພີ່ນ້ອງ, ນ້ຳໃຈຂອງຄົນເຮົາ ມັນບໍ່ໄດ້ເຫືອດແຫ້ງ, ບໍ່ໄດ້ແລ້ງນ້ຳໃຈ. ດັ່ງນັ້ນພະອົງອອກມາແລ້ວ, ພະອົງອອກມາສູ່ສາຍຕາປະຊາຊົນແລ້ວ. ໃຜກໍເຫັນ, ມີເຈົ້າທາຍາ ສະເດັດທາຍາຜູ້ນ້ອງຊາຍ, ມີເຈົ້າສຸລິວົງສະຫວ່າງ ແລະ ຄະນະລາຊະວົງ ໄດ້ອອກມາເຄື່ອນໄຫວໃຫ້ເຫັນອີກ ແລະ ໄດ້ລົງຄລິບວິດີໂອອອກໃຫ້ຄົນລາວທັງໂລກໄດ້ເຫັນ. ຂອບໃຈພີ່ນ້ອງສະໜານິກອນ ທີ່ໄດ້ລົງຄລິບໃຫ້ເຫັນ. ຂ້າພະເຈົ້າເຫັນຄລິບຈາກພວກທ່ານ ແລະ ຂ້າພະເຈົ້າກໍມີຄົນໃກ້ຊິດຢູ່ໃນນັ້ນ ທີ່ສົ່ງອອກມາໃຫ້ເຫັນເນາະ. ດັ່ງນັ້ນ ເພິ່ນກໍຮ້ອງວ່າ ໄປເດີ ໄປເດີ ແຕ່ຂ້າພະເຈົ້າບໍ່ທັນມີໂອກາດໄປ. ຄິດວ່າໂອກາດໜ້າຕໍ່ໄປ ເພິ່ນຈະຈັດທີ່ການາດາ. ຂ້າພະເຈົ້າຈະເປັນສ່ວນໜຶ່ງຂອງການຈັດ, ຂອງການນຳໄປສູ່ລັດຖະບານການາດາ. ຖ້າເພິ່ນຕ້ອງການຄວາມຊ່ວຍເຫຼືອ, ຕ້ອງການການສະໜັບສະໜູນ, ຂ້າພະເຈົ້າກໍພ້ອມຢູ່ແລ້ວ. ພວກທ່ານກໍເຄີຍເຫັນແລ້ວເດ້, ຂ້າພະເຈົ້າເອົາເຫັນແລ້ວເດ້ເນາະ. ທັງເບິດເຫຼົ່ານີ້ນະ, ຜູ້ທີ່ເຕົ້າໂຮມໄດ້ ກໍແມ່ນບັນພະບຸລຸດ ລູກຫຼານເຫຼນຫຼອດ ຂອງພະເຈົ້າຟ້າງຸ່ມນັ້ນແຫຼະ. ໃນອະດີດ ສາມາດທ້ອນໂຮມຄົນລາວໄດ້, ສາມາດສ້າງຄວາມສາມັກຄີ, ສ້າງຄວາມເຂົ້າໃຈໄດ້. ລາວລາຊະວົງກຳລັງເຄື່ອນໄຫວໃຫ້ຝຣັ່ງເສດເຫັນ, ເຄື່ອນໄຫວໃຫ້ໂລກເຫັນ, ເຄື່ອນໄຫວໃຫ້ລັດຖະບານລາວເຫັນວ່າມີລາຊະວົງ. ພີ່ນ້ອງລາວທີ່ເຄົາລົບ, ໃຫ້ພວກທ່ານເອົາກຳລັງໃຈຊ່ວຍ ແລະ ອ້ອນວອນໃຫ້ສິ່ງສັກສິດຄຸ້ມຄອງໃຫ້ພະອົງ ທັງຄອບຄົວ ແລະ ລາຊະວົງທຸກຕົນທຸກອົງ ຈົ່ງມີອາຍຸໝັ້ນຍືນຍາວນານ ແລະ ເຂັ້ມແຂງ, ຢືນຢັດເປັນຕົວແທນຄົນລາວ ໃຫ້ຕ່າງປະເທດເຫັນບ່ອນ. ເພາະວ່າຄົນລາວເຮົານີ້ແຕ່ລະຄົນ ຢູ່ແຕ່ລະຈອກລະແຈ ເຖິງຊິດັງປານໃດກໍຕາມ ບໍ່ສາມາດມີເຄຣດິດຕໍ່ໜ້າສາຍຕາຊາວໂລກໄດ້. ມີແຕ່ພະອົງເທົ່ານັ້ນ. ສົມມຸດວ່າປະເທດຂະເໝນໃນສະໄໝກ່ອນ ຕອນພະເຈົ້າຟ້າງຸ່ມໄປຂະເໝນ, ຖ້າວ່າທ້າວສີ ທ້າວສາ ທ້າວມີ ທ້າວມາໄປ, ພະເຈົ້າແຜ່ນດິນຂະເໝນຈະບໍ່ຫຼຽວເບິ່ງເລີຍ. ນີ້ແຫຼະ. ແຕ່ວ່າບັດພະເຈົ້າຟ້າງຸ່ມໄຫຼນ້ຳໄປ, ພະເຈົ້າແຜ່ນດິນຂະເໝນຂໍເອົາໄປລ້ຽງ ຈາກພະມະຫາປາລະສະມັນ ໄປມອບໃຫ້ເປັນລູກຮັກ, ນຳມາກອບກູ້ແຜ່ນດິນລາວ, ປົດປ່ອຍແຜ່ນດິນລາວ. ພະເຈົ້າຟ້າງຸ່ມໄດ້ 1000 ກວ່າປີມາແລ້ວ, ເກືອບ 1300 ປີມາແລ້ວເນາະ. ນີ້ ແລ້ວລູກຫຼານເຫຼນຫຼອນຂອງພະເຈົ້າຟ້າງຸ່ມນັ້ນ ກໍຄືເຈົ້າທາຍາ ແລະ ເຈົ້າສຸລິວົງສະຫວ່າງນັ້ນແຫຼະ. ດັ່ງນັ້ນເຮົາຍັງມີບັນພະບຸລຸດຢູ່. ດີທີ່ເພິ່ນບໍ່ໄດ້ເປັນຫຍັງ. ຕອນເພິ່ນຂ້າມນ້ຳຂອງ ເພິ່ນກໍໄດ້ຮັບການຕ້ອນຮັບຈາກປະເທດໄທ, ຈາກພະເຈົ້າແຜ່ນດິນໄທ ໃຫ້ຄວາມອຸປະກາລະ, ໄດ້ນຳອອກຈາກບ່ອນກັກກັນຕຳຫຼວດ ຈາກຊາຍແດນ Immigration ແລ້ວສົ່ງໃຫ້ຮອດປະເທດຝຣັ່ງເສດ. ກໍຂໍຂອບອົກຂອບໃຈເດີພີ່ນ້ອງຄົນໄທ ແລະ ລັດຖະບານໄທ, ພະເຈົ້າແຜ່ນດິນໄທ ທີ່ໃຫ້ຄວາມເມດຕາກະລຸນາລູກນົກລູກກາ ໃຫ້ລອດຈາກນ້ຳມືຂອງໂຈນມັດຈຸລາດລາວແດງໄດ້. ນີ້ ເຮົາຕ້ອງຮູ້ບຸນຄຸນຕອນນີ້. ໃຊ່ ແລ້ວບອກໃຫ້ຄົນລາວທັງປະເທດ, ບອກໃຫ້ຄົນລາວທັງໂລກຮູ້ວ່າ ຖ້າເຮົາບໍ່ມີລາຊະວົງ, ພວກເຮົານີ້ເຂົ້າກັນຍາກ, ຟັງກັນຍາກ ແລະ ກໍບໍ່ເຊື່ອກັນອີກ. ນີ້ແຫຼະ. ດັ່ງນັ້ນ ແມ່ນຄວາມຍາລຸງພູ, ພວກເຮົາຕ້ອງສະໜັບສະໜູນພະອົງ, ໃຫ້ຄວາມເຄົາລົບນັບຖື, ໃຫ້ການສະໜັບສະໜູນ. ເຮົາກໍຮຽກຮ້ອງເພິ່ນມາຢູ່ຕະຫຼອດ. ຊາດ, ສາສະໜາ, ບັນພະບຸລຸດ, ຄັນບໍ່ຢາກເວົ້າພະມະຫາກະສັດກໍໄດ້. ຊາດ, ສາສະໜາ, ບັນພະບຸລຸດ, ລັດຖະທຳມະນູນນະ. ເອົາຈັ່ງຊີ້ກໍໄດ້. ຄັນບາງຄົນຢ້ານເຈົ້າຊີວິດກໍໄດ້, ຢ້ານພະມະຫາກະສັດກໍເອົາບັນພະບຸລຸດຊະເນາະ. ຫວັງວ່າຊິເຂົ້າໃຈ, ເວົ້າຈັ່ງຊີ້ກໍໄດ້. ຄັນຜູ້ບໍ່ເຂົ້າໃຈມີແຕ່ຄົນຮຶກຫັ້ນແຫຼະ. ລາວກັບລາວ ມີຜູ້ນຳຍັງເຫຼືອຢູ່ທີ່ໂລກຮັບຮູ້ນີ້ນະ. ວ່າໂລກເຂົາຮັບຮູ້ຈັ່ງໃດ, ຂ້າພະເຈົ້າກໍອະທິບາຍມາແລ້ວ. ຂ້າພະເຈົ້ານີ້ຍ່າງຂຶ້ນຫາລັດຖະບານຈົນທາງເປັນຮ່ອມ. ເຂົາກໍບອກວ່າ ເຈົ້າຕ້ອງມີບຸກຄົນສຳຄັນ ທີ່ສາມາດຫຼອມລວມຄົນລາວເຂົ້າກັນໄດ້. ມັນບໍ່ແມ່ນຜູ້ໃດຜູ້ໜຶ່ງຊິເຮັດໄດ້ເອງ. ເຫັນບໍ່ລະ? ຫຼານຢ້ານຫຍັງເມຄາ? ດັ່ງນັ້ນມັນຕ້ອງມີຄົນທີ່ມີບຸກຄະລິກ, ມີຕະກຸນຄຸນຊາດ, ເຂົາຈັ່ງຮັບຮູ້ໄດ້ເດ້. ສາສະໜາ, ພະມະຫາກະສັດ, ລັດຖະທຳມະນູນ ຕ້ອງຄົບສີ່ຢ່າງນີ້ ທີ່ລາວເຮົາເຄີຍຢູ່ສະຫງົບມາກໍໄດ້. ຊິເປັນກະສັດ ຊິເປັນພະເຈົ້າແຜ່ນດິນ ກໍຂຶ້ນຢູ່ກັບຄົນລາວ. ແຕ່ພະອົງຕ້ອງມີສ່ວນໃນການຮ່ວມລາວຄັ້ງນີ້. ເຮົາຕ້ອງຊ່ອຍພະອົງທ້ອນໂຮມແຜ່ນດິນລາວ ເພື່ອລູກຫຼານ, ເພື່ອອະນາຄົດ, ເພື່ອເສລີພາບ ແລະ ປະຊາທິປະໄຕ ອັນມີພະມະຫາກະສັດຊົງເປັນປະມຸກ. ລາວເຮົາກໍເຮັດໄດ້, ບໍ່ຈຳເປັນຕ້ອງເປັນມະຫາເສດຖີດອກ ເຈົ້າລາວນີ້ນະ. ມາຊ້າມາໄວບໍ່ເປັນຫຍັງ, ດີກວ່າບໍ່ມາ. ພະອົງມາຊ້າກໍດ້ວຍເຫດຜົນ, ມີອຸປະສັກຫຼາຍຢ່າງ. ເຫັນບໍ່? ມັນມີອຸປະສັກໃດ໋, ອຸປະສັກທາງການເມືອງທີ່ລາວແດງມັນສານຕາໜ່າງກັນໄວ້, ມັນຈັບໂຕປະກັນໄວ້, ຈັບນ້ອງຊາຍ, ຈັບແມ່ເປັນໂຕປະກັນ. ນີ້ແຫຼະ. ບໍ່ດີໃຈບໍ່ພີ່ນ້ອງ? ຕ້ອງດີໃຈ. Lao Lan Xang Kingdom used to advance culture, architecture, the learning center of Southeast Asia according to the Western textbook. ຄົນລາວເຮົາຕ້ອງສາມັກຄີກັນ, ຕ້ອງເຄົາລົບຊຶ່ງກັນແລະກັນ, ຕ້ອງຮ່ວມມືຊຶ່ງກັນແລະກັນ, ເປັນນ້ຳໜຶ່ງໃຈດຽວ. ສັດຕູຢ້ານຄືຄວາມສາມັກຄີ. ບູຮານເວົ້າວ່າ ໄມ້ລຳດຽວລ້ອມຮົ້ວບໍ່ໄກ, ໄຟບໍ່ພ້ອມແປງບ້ານບໍ່ເຮືອງ. ຢ້ານມີເຈົ້າຊີວິດແລ້ວ ຄືໜັກກວ່າລາວແດງອີກ, ແຕ່ເຈົ້າວິດສາມາດເຮັດໃຫ້ຫຼານຮັກໄດ້. ບໍ່ຕ້ອງຢ້ານດອກຫຼານເອີຍ. ເຈົ້າລາວນີ້ເພິ່ນບໍ່ໄດ້ໂຫດຫ້ຽມອີ່ຫຍັງ, ຕັ້ງແຕ່ພໍ່ເຖິງລູກ, ຕັ້ງແຕ່ລູກເຖິງຫຼານ, ຕັ້ງແຕ່ຫຼານເຖິງເຫຼນ, ເພິ່ນບໍ່ເຄີຍໂຫດຫ້ຽມ. ເຈົ້າຟ້າງຸ່ມບໍ່ໄດ້ໂຫດຫ້ຽມ, ມາເຈົ້າຊີວິດລາວກໍບໍ່ໄດ້ໂຫດຫ້ຽມ. ຄົນລາວເພິ່ນບໍ່ເກັບພາສີ, ເພິ່ນໃຫ້ມີໂຮງຮຽນ, ເພິ່ນໃຫ້ມີໂຮງໝໍ, ຢູ່ເຢັນເປັນສຸກ ຈົນຄົນໄທມາຢູ່ເມືອງລາວ. ແຕ່ກ່ອນຄົນໄທມາເຮັດວຽກຢູ່ລາວ, ດຽວນີ້ຕົງກັນຂ້າມ, ຄົນລາວໄປເຮັດວຽກຢູ່ໄທ. ພະອົງບໍ່ໄດ້ຂາຍດິນຂາຍດອນ, ບໍ່ໄດ້ຂາຍເຮືອນຂາຍຊານ, ບໍ່ໄດ້ຂາຍລູກຂາຍຫຼານ, ບໍ່ໄດ້ຕ່າງຊາດມາກົດຂີ່ຂົ່ມເຫງຄົນລາວ, ມີກຽດສັກສີ. ແຕ່ມາທຸກມື້ນີ້ ລາວແດງທີ່ກ່າວຮ້າຍໃສ່ພະອົງນັ້ນ ກະທຳຊົ່ວເລວກວ່າພະອົງ, ກະທຳທຸກແນວບໍ່ດີທຸກສິ່ງທຸກຢ່າງ, ເອົາແກວເຂົ້າມາ, ເອົາເຈັກເຂົ້າມາ, ມາຢຽບຫົວຄົນລາວ. ນີ້ ເຂົາບໍ່ມັກກະຍ້ອນການສິດສອນ, ເຂົາບໍ່ມັກກະຍ້ອນການກ່າວຫາ, ເຂົາບໍ່ມັກກະຍ້ອນການໃສ່ຮ້າຍ. ແລ້ວພວກເຮົາທັງໝົດຕ້ອງອອກເຫື່ອເທແຮງເວົ້າຄວາມຈິງ. ຊຸມື້ນີ້ຢ້ານຈົນຫຼອນແລ້ວ, ຢ້ານອີ່ສັງລະ? ຢ້ານລາວແດງບໍ ຫຼືຢ້ານພະອົງ? ພະອົງຊິມີຫຍັງ? ເພິ່ນບໍ່ໄດ້ມີປືນມາເຂັ່ນຂ້າຜູ້ໃດຕົວະ. ນີ້ແຫຼ້ວ ຍ້ອນແກວໂຮຈິມິນ ຕົວະໃຫ້ຄົນລາວຊັງກັນ, ຍົວະໃຫ້ຄົນລາວຊັງກັນ, ຍົວະໃຫ້ຄົນລາວແຕກແຍກກັນ, ແລ້ວກໍສົ່ງທະຫານເຂົ້າມາແຊກຊຶມເຂັ່ນຂ້າຄົນລາວ. ແມ່ນ ພະຮຸ່ງມືສອງ. ຖ້າເພິ່ນໂຫດຫ້ຽມນັ້ນນະ, ລາວແດງຕາຍເກື່ອນກັນຕັ້ງແຕ່ດົນແລ້ວ. ຢ້ານລາວແດງຫັ້ນຄື ຄັນຢ້ານລາວແດງຄື, ແຕ່ບໍ່ຕ້ອງຢ້ານມັນດອກ. ຄວາມສາມັກຄີນີ້ນະ, ລຸງຢືນຢັດພາພວກເຈົ້າຕໍ່ສູ້. ຄັນລຸງບໍ່ຢ້ານ, ພວກເຈົ້າບໍ່ຕ້ອງຢ້ານ. ຕ້ອງຮ່ວມຈິດຮ່ວມໃຈກັນ ໃຫ້ກຳລັງໃຈພະອົງ. ເພິ່ນອອກມາແລ້ວ, ເຮົາຕ້ອງໜູນເພິ່ນ, ຢ່າໃຫ້ເພິ່ນໂດດດ່ຽວ. ພາຄວາມສາມັກຄີນີ້. ແຕ່ສຳລັບການາດາ, ລຸງຮັບຜິດຊອບ, ປະກາດໂລດ, ຮັບຜິດຊອບໃນການຮ່ວມໄມ້ຮ່ວມມື, ຮັບຜິດຊອບພາເຂົ້າຫາລັດຖະບານ. ຊິເປັນລັດຖະບານຂວາຫຼືຊ້າຍໃນການາດາ,